ຊີວິດຄົນເຮົານີ້ບໍ່ໄດ້ມີຫຍັງຫຼາຍ, ຕອນບໍ່ມີເງິນກໍຕາມຫາເງິນ, ພໍມີເງິນກໍຕາມຫາເວລາ, ໄດ້ເວລາມາກໍຕາມຫາຄວາມສຸກ, ພໍມີຄວາມສຸກສຸດທ້າຍກໍຍ້ອນຕາມຫາສຸຂະພາບ. ຄືຈັ່ງວົງວຽນຂອງຊີວິດ, ສຸດທ້າຍແລ້ວເຮົາກໍຮູ້ວ່າສິ່ງສຳຄັນທີ່ສຸດກໍຄືຢູ່ດີມີແຮງ, ໄດ້ຢູ່ກັບຄົນທີ່ເຮົາຮັກ, ນັ້ນລະຄືຄວາມພໍພຽງອີ່ຫຼີ. ຢ່າຕັດສິນວິຖີຊີວິດຂອງຄົນອື່ນ ພຽງເພາະວ່າເຂົາບໍ່ໄດ້ໃຊ້ຊີວິດແບບດຽວກັນກັບເຮົາ. ຄວາມສຸກຄວາມພໍໃຈຂອງແຕ່ລະຄົນມັນບໍ່ຄືກັນ, ຄວາມຝັນຄວາມຫວັງຂອງແຕ່ລະຄົນກໍແຕກຕ່າງກັນໄປ. ບາງຄົນເລືອກຊິເຮັດນາເຮັດສວນ ກໍບໍ່ໄດ້ແປວ່າຊີວິດເຂົາຊິລົ້ມເຫຼວຈົນບໍ່ມີທາງເລືອກ, ແຕ່ເປັນເພາະວ່າເຂົາເລືອກດີແລ້ວ, ເລືອກທີ່ຊິເປັນນາຍເຈົ້າຂອງ. ຊີວິດບໍ່ຕ້ອງຂຶ້ນຢູ່ກັບຜູ້ໃດ, ຂຶ້ນຢູ່ກັບໂຕເຮົາ, ໃຈເຮົານີ້ລະ. ເລືອກທີ່ຊິສຸກແບບບໍ່ຄືໃຜ. ຊີວິດບໍ່ຕ້ອງລວຍລົ້ນຟ້າກໍມີຄວາມສຸກໄດ້. ກິນຢູ່ບໍ່ຕິດຫຼູ, ໃຊ້ຊີວິດຕາມຕົ້ນທຶນພໍພຽງ. ແຄ່ນີ້ຊີວິດກໍມີຄວາມສຸກໄດ້ຄືກັນ. ໃຫ້ມີຊີວິດທີ່ລຽບງ່າຍ, ເພາະຄວາມລຽບງ່າຍເຮັດໃຫ້ເຮົາມີຄວາມສຸກງ່າຍ. ຢ່າເຮັດຊີວິດໃຫ້ຍາກ, ໃຫ້ເປັນຄົນກິນງ່າຍນອນງ່າຍ, ເປັນຄົນຍິ້ມງ່າຍຫົວຂວັນງ່າຍ.